ປທີ່ສານອວຍພອນຈາກການນຳຂັ້ນສູງແຫ່ງສາທາລະນະລັດປະຊາຊົນຈີນ ສົ່ງເຖິງຄູ່ຮ່ວມຕຳແໜ່ງຝ່າຍສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ. ເນື່ອງໃນໂອກາດການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 65 ປີ, ຂ້າພະເຈົ້າຂໍຕາງໜ້າພັກຄອມມູນິດຈີນ, ລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດປະຊາຊົນຈີນ ຂໍສະແດງຄວາມຍິນດີຊົມເຊີຍຢ່າງອົບອຸ່ນມາຍັງສະຫາຍ ແລະ ຜ່ານສະຫາຍໄປຍັງພັກປະຊາຊົນປະຕິວັດລາວ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ. ປະເທດຈີນກັບປະເທດລາວເປັນປະເທດສັງຄົມນິຍົມ, ບ້ານໃກ້ເຮືອນຄຽງ ແລະ ຄູ່ຮ່ວມຊະຕາກຳ, ມີອຸດົມການດຽວກັນ, ມີລະບອບການເມືອງຄືກັນ ແລະ ມີເສັ້ນທາງໃນການພັດທະນາທີ່ໃກ້ຄຽງກັນ. ມິດຕະພາບຖານສະຫາຍ ແລະ ອ້າຍນ້ອງທີ່ຜູ້ນຳຮຸ່ນກ່ອນໄດ້ຮ່ວມກັນສ້າງຕັ້ງຂຶ້ນມານັ້ນ ແມ່ນຍັງດົນຍິ່ງໝັ້ນຄົງຖະໜົນແກ່ນ. ປັດຈຸບັນນີ້ ທັງສອງຝ່າຍກຳລັງຕັ້ງໜ້າຊຸກຍູ້ສ້າງຄູ່ຮ່ວມຊະຕາກຳຈີນ-ລາວທີ່ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງ. ສາຍພົວພັນແລກປ່ຽນໃນທຸກລະດັບນັບມື້ນັບສະໜິດສະໜົມ ແລະ ແໜ້ນແຟ້ນຍິ່ງໆຂຶ້ນ. ການຮ່ວມມືໃນທຸກຂົງເຂດສືບຕໍ່ລົງເລິກຢ່າງຕໍ່ເນື່ອງ. ປະເທດຈີນກັບປະເທດລາວ ຍຶດໝັ້ນສະໜັບສະໜູນເຊິ່ງກັນແລະກັນຢ່າງໜັກແໜ້ນໃນບັນຫາທີ່ທັງສອງຝ່າຍເອົາໃຈໃສ່ ແລະ ກ່ຽວກັບຜົນປະໂຫຍດລວມອັນເປັນແກ່ນກາງຂອງກັນແລະກັນຢ່າງສະເໝີຕົ້ນສະເໝີປາຍ, ເຊິ່ງປະກອບສ່ວນເຂົ້າໃນການເພີ່ມທະວີຄວາມສະຖຽນລະພາບ ແລະ ຄວາມແນ່ນອນອັນລ້ຳຄ່າຂອງພາກພື້ນ ແລະ ສາກົນ. ພັກຄອມມູນິດຈີນ ແລະ ລັດຖະບານຈີນໄດ້ໃຫ້ຄວາມສຳຄັນຕໍ່ສາຍພົວພັນຈີນ-ລາວ, ເຊິ່ງຈາກລະດັບຍຸດທະສາດ ແລະ ມຸມມອງໃນໄລຍະຍາວຢ່າງສະເໝີຕົ້ນສະເໝີປາຍ ແລະ ຖືສາຍພົວພັນຈີນ-ລາວເປັນທິດທາງທີ່ສຳຄັນໃນວຽກງານການທູດກັບບັນດາປະເທດອ້ອມຂ້າງຂອງສາທາລະນະລັດປະຊາຊົນຈີນ. ຂ້າພະເຈົ້າຍິນດີພະຍາຍາມຮ່ວມມືກັບສະຫາຍ ຖືປີທີ່ປະເທດຈີນ ແລະ ປະເທດລາວໄດ້ສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ເປັນປີມິດຕະພາບຈີນ-ລາວ ເປັນໂອກາດເພື່ອເພີ່ມທະວີຄວາມໄວ້ເນື້ອເຊື່ອໃຈທາງດ້ານຍຸດທະສາດເຊິ່ງກັນແລະກັນ, ເສີມຂະຫຍາຍສາຍພົວພັນມິດຕະພາບທີ່ເປັນມູນເຊື້ອ, ຊຸກຍູ້ໃນການຮ່ວມມືທີ່ເປັນຮູບປະທຳຂອງບັນດາຂົງເຂດໃຫ້ມີຜົນສຳເລັດອັນອຸດົມສົມບູນ ແລະ ສ້າງຄວາມຜາສຸກໃຫ້ແກ່ປະຊາຊົນສອງປະເທດ. ຂໍອວຍພອນໃຫ້ສະຫາຍຈົ່ງມີສຸຂະພາບທີ່ແຂງແຮງ, ສົມຫວັງຕາມຄວາມປາດຖະໜາທຸກປະການ. ຂໍອວຍພອນໃຫ້ປະເທດລາວຈົ່ງຈະເລີນຮຸ່ງເຮືອງ ແລະ ປະຊາຊົນຢູ່ເຢັນເປັນສຸກ. ສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ. ພ້ອມດຽວກັນນັ້ນ, ສະຫາຍການນຳຂັ້ນສູງແຫ່ງສາທາລະນະລັດປະຊາຊົນຈີນກໍໄດ້ສົ່ງສານອວຍພອນເຖິງຄູ່ຮ່ວມຕຳແໜ່ງຝ່າຍສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນຕື່ມອີກ.